ໂອເຄ ສະບາຍດີເພື່ອນໆໝົດທຸກຄົນທີ່ວ່າເຂົ້າມາຮັບຊົມຄລິບນີ້ເນາະ. ໃນຄລິບນີ້ກໍຢູ່ກັບເວັບຂອງ XEX ອີກຕາມເຄີຍເນາະທຸກຄົນເນາະ. ເຊິ່ງເປັນເວັບນ້ອງໃໝ່ມາແຮງໃນຕອນນີ້ ເຊິ່ງແມ່ນຫຼາຍຄົນທີ່ວ່າກຳລັງນິຍົມໃນຕອນນີ້ເນາະ. ເຊິ່ງຂ້ອຍກະສຶກສາເບິ່ງແລ້ວກະຮູ້ສຶກວ່າໂອເຄເນາະ, ເປີເຊັນກໍສູງແດ່ເນາະ, ອາດຈະບໍ່ຮອດ 1 ເດືອນທີ່ວ່າເຮົາສາມາດຄືນທຶນໄດ້ເນາະ. ເຊິ່ງຂ້ອຍກໍໄດ້ສຶກສາແລ້ວຂ້ອຍກໍເຕີມເງິນເຂົ້າມາເນາະ. ແລ້ວໃນສ່ວນຕໍ່ໄປ ຂ້ອຍກໍຈະມາເຮັດໃນສ່ວນຂອງວິທີການຖອນເງິນເນາະ. ແຕ່ວ່າກ່ອນທີ່ວ່າເຮົາຈະຖອນເງິນ ເຮົາກໍຕ້ອງໄປ KYC ກ່ອນເນາະ, ເພາະວ່າເວັບນີ້ມັນກະມີສ່ວນຂອງການ KYC ເນາະ, ອາດຈະເປັນດ້ວຍບັດປະຈຳໂຕ ຫຼືວ່າພາສປອດຫຍັງກະ ຫຼືວ່າໃບຂັບຂີ່ຫຍັງກໍແລ້ວແຕ່ເນາະ. ແຕ່ໃຜທີ່ວ່າຍອມຮັບໃນສ່ວນຂອງການ KYC ໄດ້ກໍຈຶ່ງຫຼິ້ນເນາະ ສຳລັບເວັບນີ້ເນາະ. ຖ້າວ່າມັນມີບາງຄົນເນາະທີ່ວ່າຫຼິ້ນໄປແລ້ວເນາະ, ສຶກສາໄປແລ້ວ, ເຕີມເງິນເຂົ້າໄປແລ້ວ, ແລ້ວຈຶ່ງມາຮູ້ໃນສ່ວນຂອງການ KYC ຕາມຫຼັງ ກະບໍ່ຄັກປານໃດເນາະ, ເພາະວ່າບາງຄົນກະຫວງແຫນໃນສ່ວນຂອງຂໍ້ມູນສ່ວນໂຕຂອງຕົວເອງເນາະ. ຖ້າວ່າໃນສ່ວນຂອງການ KYC ເຮົາກໍບໍ່ຕ້ອງໄປເບິ່ງໃນສ່ວນຂອງໜ້າອື່ນເນາະ, ທຸກຄົນກົດເຂົ້າຂອງຜູ້ໃຊ້, ກົດປຶບເຂົ້າໄປ ແລ້ວທຸກຄົນຈະເຫັນການຢືນຢັນຕົວຕົນເນາະ. ຖ້າວ່າເຮົາຢືນຢັນຕົວຕົນແລ້ວຫັ້ນນະ ມັນຈະບໍ່ໃຫ້ໃສ່ແບບຊີ້ເດີ້, ມັນຈະຂຶ້ນເບິດເລີຍ ຮູບເຮົາ ແລ້ວກະຮູບບັດອີ່ຫຍັງຕ່າງໆເນາະ. ເອີ້ນວ່າໃນສ່ວນຂອງການ KYC ກໍທຸກຄົນຕ້ອງກຽມບັດປະຈຳໂຕໄວ້ເນາະ, ໜຶ່ງບັດ ແລ້ວກະພ້ອມກັບທີ່ວ່າເຮົາຕ້ອງສະແກນໜ້າ ຫຼືວ່າມັນຕ້ອງຖ່າຍຮູບທັນທີໃນເວລາທີ່ເຮົາຈະ KYC ເນາະ. ໂອເຄເນາະ, ສຳລັບການຢືນຢັນຕົວຕົນເນາະ, ຖ້າວ່າເຮົາຢືນຢັນຜ່ານແລ້ວ ມັນຈະບໍ່ໃຫ້ເຮົາໃສ່ແບບຊີ້, ມັນຈະເປັນສີເທົາແບບຊີ້ ແລ້ວບໍ່ໃຫ້ກົດຕໍ່ໄປເນາະ. ອັນນີ້ກໍເຫັນຮູບບັດ, ອັນນີ້ກໍເຫັນຫຼັງບັດ ແລ້ວກໍເຫັນຮູບໜ້າເຮົາເລີຍເນາະ. ກໍມີປະມານນີ້ເນາະ. ອັນນີ້ແມ່ນ ID ໜຶ່ງທີ່ວ່າຂ້ອຍຢືນຢັນຕົວຕົນແລ້ວເນາະ, ແຕ່ມັນຍັງ ID ໜຶ່ງທີ່ວ່າຂ້ອຍຍັງບໍ່ທັນໄດ້ຢືນຢັນຕົວຕົນເນາະ. ໂອເຄ ໃນສ່ວນຂອງການຢືນຢັນຕົວຕົນ ກໍໃຫ້ທຸກຄົນໃສ່ຊື່ຈິງ, ໃຫ້ທຸກຄົນໃສ່ເປັນພາສາອັງກິດເນາະ, ໃສ່ຕາມບັດແຫຼະ ແຕ່ວ່າໃສ່ເປັນພາສາອັງກິດເນາະ. ຖ້າວ່າບັດປະຈຳຕົວ ອັນນີ້ກໍໃສ່ເລກບັດປະຈຳຕົວເນາະ. ແລ້ວຮູບທຳອິດໃຫ້ທຸກຄົນໃສ່ຮູບໜ້າບັດເນາະ, ຖ່າຍໃຫ້ແຈ້ງ ຈະແຈ້ງ, ແລ້ວກໍຮູບທີສອງກໍໃສ່ຫຼັງບັດ ກໍໃຫ້ຈະແຈ້ງຄືກັນ. ແລ້ວຮູບທີສາມແມ່ນໃຫ້ທຸກຄົນຈັບບັດ ຈັບບັດແລ້ວກໍຖ່າຍເນາະ ໃຫ້ມັນຈະແຈ້ງເນາະທຸກຄົນເນາະ, ເພື່ອວ່າໃຫ້ມັນໄວເນາະ. ແຕ່ສຳລັບທີ່ວ່າຂ້ອຍເຮັດຜ່ານມາກໍບໍ່ກາຍ 30 ນາທີກໍໄດ້ເນາະ, ຫຼືອາດຈະເປັນໃນຊ່ວງທີ່ວ່າຄົນຫຼິ້ນຍັງໜ້ອຍຢູ່ເນາະ, ແຕ່ວ່າຊ່ວງນີ້ຄົນຫຼາຍ ບາງທີກໍອາດຈະໃຊ້ເວລາດົນໜ້ອຍໜຶ່ງເນາະ ເພື່ອເວລາກວດສອບ. ຫຼັງຈາກນັ້ນເຮົາກົດສົ່ງຂໍ້ມູນໄປເລີຍເນາະ, ອາດຈະໃຊ້ເວລາບໍ່ດົນເນາະທຸກຄົນເນາະ ສຳລັບຊ່ວງນີ້ເນາະ. ແຕ່ຖ້າວ່າດົນໄປອາດຈະບໍ່ແນ່ວ່າອາດຈະໃຊ້ເວລາຈັກຊົ່ວໂມງໜຶ່ງບໍ່ ຫຼືວ່າ 24 ຊົ່ວໂມງກໍອາດຈະເປັນໄປໄດ້ເນາະທຸກຄົນເນາະ. ອັນນີ້ແມ່ນເງື່ອນໄຂທີ່ວ່າເຮົາຈະຫຼິ້ນເວັບນີ້ ເຮົາກໍຕ້ອງຮູ້ໃນສ່ວນຂອງການ KYC ເນາະ, ເພາະວ່າທຸກຄົນກໍຕ້ອງຍອມຮັບໃຫ້ໄດ້ເນາະ. ຖ້າວ່າໃຜທີ່ວ່າຍອມຮັບບໍ່ໄດ້ ກໍບໍ່ຕ້ອງເຂົ້າມາຫຼິ້ນໃນສ່ວນຂອງ XEX ເນາະທຸກຄົນເນາະ. ເຊິ່ງເປີເຊັນ ຫຼືວ່າລາຍໄດ້ກໍຄ່ອນຂ້າງຈະດີເນາະ ຕາມທີ່ຂ້ອຍໄດ້ຣີວິວໄປໃນສ່ວນຂອງຄລິບທຳອິດເນາະ. ໂອເຄເນາະ, ສຳລັບຄລິບນີ້ກໍຈະຂໍຈົບພຽງເທົ່ານີ້ເນາະ. ສຳລັບໃຜທີ່ວ່າບໍ່ເຂົ້າໃຈຈຸດໃດກໍສາມາດທັກມາຖາມຂ້ອຍໄດ້ເນາະ. ໂອເຄ ຂໍຂອບໃຈ.